ສະບາຍດີຕອນເຊົ້າວັນຄານເນາະ ວັນທີ 30 ເດືອນ 12 2025 ຖືວ່າມີເຫດການໜຶ່ງທີ່ວ່າບໍ່ຄາດຄິດ ສຳລັບໃນຫ້ອງຮຽນຫ້ອງ ມ.4 ຖືວ່າເປັນເຫດການທີ່ແປກສຸດເນາະ ມື້ນີ້ມັນເກີດຫຍັງຂຶ້ນກໍບໍ່ຮູ້ຈັກເນາະ ແຕ່ວ່າຢາກຮູ້ແລ້ວກໍໄປເບິ່ງນຳກັນເນາະວ່າເກີດຫຍັງຂຶ້ນກັບຫ້ອງ ມ.4 ສຸດແປກປະຫຼາດເນາະ ຖືວ່າ ອັນນັ້ນ ນັກຮຽນ ຫຼືວ່າໄປໃສເບິດມື້ນີ້ເນາະ ຖືວ່າມາຮຽນຕັ້ງແຕ່ສາມຄົນ ເກີດຫຍັງຂຶ້ນບໍ່ຮູ້ເນາະ ນະ. ເອົາ ພອນພັນ ອັນນັ້ນ ໝູ່ເຈົ້າໄປໃສເບິດ ຄືວ່າບໍ່ໄດ້ມາໂຮງຮຽນມື້ນີ້? ໄປກວາດຂຽດ. ໄປກວາດຂຽດ. ໂດຍ. ຂຽດຫຍັງ ຄືວ່າຍາມນີ້? ຂຽດຊາຍ. ຂຽດຊາຍ. ວານນີ້ກໍວ່າໄປ ເພິ່ນຊິເອົາໄປຫຍັງລະຂຽດຊາຍ? ໄປຂາຍເຂົ້າດາວ ໄປຂາຍເອົາເງິນມາເຂົ້າດາວ ຊື້ເບຍລ້ຽງຜູ້ບ່າວອາຈານ. ຊື້ເບຍລ້ຽງຜູ້ບ່າວ. ສົມຄວນເນາະ. ໝູ່ເຈົ້າໄປໃສເບິດແຕງໂມ? ໄປຫາເຫັດ ເພື່ອເພິ່ນຊິເອົາໄປຂາຍເຂົ້າດາວວັນທີ 31. ຊິພໍຢູ່ບໍ່ ອັນນັ້ນ ໄປຫາຂຸດກົບຂາຍຊື້ເບຍ? ພໍ່ອາຈານໄປຂຸດເບິດ. ໂອ້ ຄູຂອງເຈົ້າໄປໃສເບິດ? ເຂົາໄປຂຶ້ນມະຂາມ ລາຄາມະຂາມມັນແພງດຽວນີ້. ແລ້ວຂຶ້ນມະຂາມ ມະຂາມມັນແພງແຫຼະ ເພິ່ນຊິເຮັດຫຍັງແຫຼະ? ເອົາໄປຂາຍ. ໄປຂາຍ. ໂດຍ. ມີຈຸດປະສົງຫຍັງແຫຼະໄປຂາຍ? ຢາກໄດ້ເງິນເພື່ອມາຫຼິ້ນປີໃໝ່. ມາຫຼິ້ນປີໃໝ່. ໂດຍ. ເອົາ.